ສະບາຍດີເນາະ, ມື້ນີ້ກໍຊິມາສອນວິທີດາວໂຫຼດແອັບກີວີໂຕນີ້ເນາະ. ໂອເຄ ເພື່ອຈະມາເອົາລົງຄລິບແບບນີ້ເນາະ ຢູ່ໃນເພຈເນາະ ແບບນີ້ເລີຍ. ເຫັນບໍ່? ຄລິບແບບນີ້ເນາະ. ໂອເຄ ໃຫ້ທຸກຄົນເຂົ້າມາໃນແອັບໂຕນີ້ເລີຍກ່ອນອື່ນ ກູເກີນໂຄຣມເນາະ, ແຕະເຂົ້າມາ ແລ້ວຄົ້ນຫາຄຳວ່າ ກີວີບຣາວເຊີເນາະ, ເປັນພາສາໄທກໍໄດ້. ໂອເຄ ມັນເຂົ້າມາໃນນີ້ ເຮົາກໍແຕະໂຕນີ້ເນາະ, ແຕະເຂົ້າມາເລີຍ. ມັນຈະຂຶ້ນຄຳວ່າດາວໂຫຼດນີ້ແຫຼະເນາະ, ດາວໂຫຼດຟຣີ ຫຼືວ່າດາວໂຫຼດນີ້ແຫຼະ. ໃຫ້ເຮົາມາແຕະໂຕດາວໂຫຼດເລີຍ. ແລ້ວກໍແຕະໂອເຄ. ມັນມາໃນໜ້ານີ້ ໃຫ້ທຸກຄົນແຕະກັບເນາະ, ແຕະກັບ ແລ້ວກໍມາແຕະດາວໂຫຼດໃໝ່ເນາະ. ໂອເຄ ລໍຖ້າແປັບໜຶ່ງ, ມັນຂຶ້ນແບບນີ້ແລ້ວມັນຈະຂຶ້ນໜ້າ. ໂອເຄ ເຫັນບໍ່? ດາວໂຫຼດຕໍ່ໄປ ແຕະເລີຍ. ໂອເຄ ລໍຖ້າໃຫ້ມັນເຕັມບາດນີ້ເນາະ. ມັນເຕັມໂຕນີ້ແລ້ວ ແລ້ວໃຫ້ທຸກຄົນກຽມມາແຕະຕິດຕັ້ງມັນອີກເນາະ. ໂອເຄ ມັນເຕັມລະ ໃຫ້ທຸກຄົນແຕະເຂົ້າໄປເລີຍ, ແຕະເຂົ້າໄປເພື່ອຕິດຕັ້ງເນາະ. ໂອເຄ ມັນຈະຂຶ້ນຄຳວ່າຕິດຕັ້ງນີ້ແຫຼະ, ຄັນວ່າຂອງທຸກຄົນຍັງບໍ່ທັນໄດ້ຕິດຕັ້ງເນາະ, ເພາະວ່າອັນນີ້ເຮົາຕິດຕັ້ງແລ້ວ ເຮົາຈະອັບເດດ. ມັນຈະຂຶ້ນໜ້າແບບນີ້ແຫຼະ, ແຕ່ວ່າມັນຈະຂຶ້ນຄຳວ່າຕິດຕັ້ງ, ເຮົາແຕະເລີຍ. ຂອງທຸກຄົນມັນຈະຂຶ້ນຄຳວ່າຕິດຕັ້ງເນາະ. ໂອເຄ ສຳເລັດ ວິທີດາວໂຫຼດແອັບໂຕນີ້ເນາະ ກີວີບຣາວເຊີນີ້ ກໍຈົບພຽງເທົ່ານີ້. ສຳລັບຜູ້ໃດເນາະທີ່ດາວໂຫຼດບໍ່ທັນໄດ້ ຫຼືວ່າຢາກໃຫ້ຂ້ອຍສອນດາວໂຫຼດ ສອນສະໝັກ ເອົາລົງຄລິບແບບນີ້ເນາະ, ໃຫ້ທຸກຄົນທັກມາຫາເລີຍເນາະ ທີ່ເບີນີ້ເນາະ. ດຽວຈະເອົາຂຶ້ນໜ້າຈໍໄວ້, ເອົາຂຶ້ນໃນໜ້າຈໍເລີຍ.